ເສື້ອຜູ້ຍິງບໍ່ ຄືເສື້ອຜູ້ຊາຍ ຜູ້ຊາຍກໍບໍ່ຮູ້ຫຍັງເນາະ. ແຕ່ວ່າຍັງໃຫຍ່ໂພດໄດ໋ໂຕນີ້ເນາະ. ເຈົ້າວ່າສ່ຳລູກຜູ້ຊ່ອຍຜູ້ບໍ່ຈັກນີ້. ສ່ຳລູກອັນເມຍຊ່າງພົດຜູ້ບໍ່ຈັກ. ໄດ້ບໍ່ນິວ? ໃຊ່ໆ ມັນໜາວນະ. ເປັນທະຫານແລ້ວບັດນີ້ ໃສ່ຊຸດລາຍ ຊຸດລາຍເປັນທະຫານແລ້ວບັດນີ້. ວ້າ ຫຼໍ່ອີ່ຫຼີ. ນີ້ມັນເປັນຊຸດມາໄດ້ນີ້ ມີສົ້ງ. ເດ້ ພໍດີເສີຍ. ໂອ້ ຫຼໍ່ແລ້ວບາດນີ້. ປິ່ນມາດູນິວ ນິວ ແນມມາ ແນມມາ. ໜຶ່ງ ອ້າວ ເທ່ເວີຍບາດນີ້. ໂທ້ ແອກ ແອກ ແອກ. ເດີນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະເນາະ ວ່າຢູ່ຝັ່ງລາວ ຝັ່ງໄທ ແລະ ກໍຢູ່ທາງຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວເນາະ. ມາພົບມາພໍ້ກັນ ມື້ນີ້ນ້ອງພັດໄຊກໍໄດ້ເດີນທາງຂຶ້ນມາທາງບ້ານທາງເຮືອນຂອງນ້ອງໆເພິ່ນຄືເກົ່າພີ່ນ້ອງເນາະ. ສອງຈິດສອງໃຈພີ່ນ້ອງ ມື້ນີ້ທີແລກວ່າຊິບໍ່ໄດ້ຂຶ້ນມາພີ່ນ້ອງເນາະ. ເພາະວ່າເມື່ອຄືນນີ້ນອນອັນ ສົງໄສຄໍຕົກໝອນພີ່ນ້ອງເອີຍ ປວດເບິດກ້ານຄໍ ຕື່ນຂຶ້ນມາພີ່ນ້ອງເນາະ ລຸກຈົນບໍ່ຢາກໄດ້ມື້ເຊົ້ານີ້. ຕື່ນຂຶ້ນມາ 6 ໂມງພີ່ນ້ອງເນາະ. ກິ້ງໄປກິ້ງມາຢູ່ບ່ອນຈົນ 7 ໂມງເຄິ່ງພີ່ນ້ອງເນາະ ຈັ່ງລຸກໄດ້. ປວດເບິດ ຈົນວ່າຊິບໍ່ໄດ້ມາແລ້ວວ່າ. ພໍດີອັນລຸກໄປກິນເຂົ້າຢູ່ຮ້ານເນາະ ກິນເຂົ້າກໍຄືວ່າຊິໄຄແດ່. ກໍຈັ່ງໄດ້ຂຶ້ນມາພີ້ເນາະ ຂຶ້ນມາອັບເດດພີ່ນ້ອງເບິ່ງພີ່ນ້ອງເອີຍ. ທີແລກວ່າຊິເອົາມັນເຄື່ອງຂຶ້ນມາ ແຕ່ວ່າມັນບໍ່ມີກະເປົາພີ່ນ້ອງເນາະ ບໍ່ມີກະເປົາ ຊິໄປຊື້ກະເປົາຢູ່ຕະຫຼາດ ກໍເລີຍອັນມາພີ້ກ່ອນເລີຍຊະວ່າ ດຽວມື້ແລງຂາກັບໄປຊື້ກະເປົາ ຈັ່ງຊິເອົາເຄື່ອງໃສ່ຫັ້ນ ແລ້ວກໍຈັ່ງຊິເອົາຂຶ້ນມາພີ້ມື້ອື່ນພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ແນວໃດກໍເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ອັນນີ້ນ້ອງພັດໄຊພາພີ່ນ້ອງໄປເບິ່ງທາງເຮືອນນ້ອງມາຍພີ່ນ້ອງເນາະ. ຫຼັງຈາກທີ່ວ່າເພິ່ນນັ້ນເທພື້ນເທຫຍັງແລ້ວວານນີ້ພີ່ນ້ອງເນາະ. ທາງນ້ອງມາຍເພິ່ນສວນດິນສວນຫຍັງຢູ່ເຮືອນເພິ່ນຜູ້ດຽວພຸ້ນພີ່ນ້ອງເນາະ. ເຄື່ອງນ້ອງພັດໄຊກໍເອົາຂຶ້ນມາແຕ່ໃຫ້ນ້ອງນິວພີ່ນ້ອງເນາະ. ລູກນ້ອງມາຍເລີຍພີ່ນ້ອງເອີຍ ບໍ່ໄດ້ເລືອກຊ້ຳນະພີ່ນ້ອງເນາະ. ຈັບຂຶ້ນມາເປີດເບິ່ງ ວ່າໂຕນີ້ຄືຊິພໍດີອັນລູກນ້ອງມາຍ ກໍເລີຍຈັບໃສ່ຖົງມາສີ່ຫ້າໂຕນີ້ແຫຼະພີ່ນ້ອງເນາະ. ດຽວອັນມື້ອື່ນກໍແນວວ່າອັນນັ້ນ ໃຫ້ເພິ່ນມາເລືອກເອົາເອງພີ່ນ້ອງເນາະ. ທາງອັນແມ່ຊ່າງພຸດແດ່ຜູ້ຊ່ອຍ ເອົາຂຶ້ນມາພີ້ແຫຼະ ເອົາໄວ້ຢູ່ເຮືອນນ້ອງຈ້ອຍ ບາດເພິ່ນຢູ່ຄົບກັນແລ້ວກໍຈັ່ງຊິໃຫ້ເພິ່ນຖອກ ແລ້ວໃຫ້ເພິ່ນເລືອກເອົາເອງຫັ້ນນະພີ່ນ້ອງເນາະ. ເພາະວ່ານ້ອງພັດໄຊ ຄັນໄດ້ວ່າໃຫ້ນ້ອງພັດໄຊເລືອກອັນໃຫ້ນີ້ກໍແຍກໃຫ້ນີ້ກໍ ມັນບໍ່ຈັກຄວາມແຍກພີ່ນ້ອງເນາະ. ກັບອີກຢ່າງກໍບໍ່ມີເວລາປານນັ້ນນະພີ່ນ້ອງເນາະ. ເຄື່ອງມັນກໍລະ ຖາມວ່າຫຼາຍບໍ່ໜ້ອຍບໍ່ ກໍຫຼາຍຢູ່ພີ່ນ້ອງເນາະ. ຄື FC ເຫັນແຫຼະພີ່ນ້ອງເນາະ ຄືນ້ອງພັດໄຊເອົາຄລິບລົງຫັ້ນແຫຼະພີ່ນ້ອງ ກໍຫຼາຍເຕີບເນາະ. ສ່ວນຫຼາຍກໍເຄື່ອງເດັກນ້ອຍ ເຄື່ອງໃຫຍ່ກໍມີຢູ່ສ່ວນໜ້ອຍພີ່ນ້ອງເນາະ. ແລ້ວກໍເຄື່ອງຂາວ ເຄື່ອງຊຸດນັກຮຽນເດັກນ້ອຍນະພີ່ນ້ອງເນາະ. ດຽວນ້ອງພັດໄຊເອົາເຄື່ອງຂຶ້ນມາໃຫ້ນ້ອງມາຍມື້ອື່ນ ມາໃຫ້ອັນນີ້ໝູ່ບ້ານສັງແກ້ວນີ້ແຫຼະພີ່ນ້ອງເນາະ. ມື້ນີ້ນີ້ບໍ່ໄດ້ເອົາຂຶ້ນມາ ສອງຈິດສອງໃຈນີ້ນະພີ່ນ້ອງເອີຍ. ທີແລກວ່າຊິບໍ່ໄດ້ຂຶ້ນມາແດ່ແລ້ວ ເພາະວ່າທາງເຮືອນນ້ອງໆນີ້ກໍຈັກເພິ່ນເຮັດຫຼືບໍ່ມື້ນີ້ພີ່ນ້ອງເນາະ. ເພາະວ່າເພິ່ນນັ້ນໄປເທພື້ນໃຫ້ຫ້ອງການບ້ານພີ່ນ້ອງເນາະ. ຈັກເພິ່ນຊິມາອັນຕອນໃດພີ່ນ້ອງເອີຍ ທ່ຽງພຸ້ນບໍ່ຈັກ ຢ້ານເພິ່ນບໍ່ໄດ້ເຮັດວຽກຊຳນາມື້ນີ້ພີ່ນ້ອງເນາະ. ຄືວ່າໄດ້ຍິນເຮືອນນ້ອງສາຍທອງກໍອຸປະກອນເບິດແລ້ວເພິ່ນວ່າ ຈັກແມ່ນຫຍັງເບິດພີ່ນ້ອງເນາະ. ນ້ອງພັດໄຊກໍບໍ່ໄດ້ອັບເດດສອງມື້ແລ້ວພີ່ນ້ອງເອີຍ ທາງເຮືອນນ້ອງອັນສາຍທອງເນາະ. ເອົາ ພີ່ນ້ອງເນາະ ຈັ່ງໃດກໍ ເບິ່ງຊົມນຳກັນຊະພີ່ນ້ອງເນາະ ທາງເຮືອນທາງຊານຂອງນ້ອງມາຍພີ່ນ້ອງເອີຍ. ຈັກເພິ່ນນ້ອງນິວເພິ່ນຊິໃຊ້ໄດ້ຫຼືບໍ່ເຄື່ອງກະພີ່ນ້ອງເນາະ ເອົາມາກະໃຊ້ບໍ່ໄດ້ກະ ແຕ່ວ່ານ້ອງບັດໄຊວ່າຄືຊິໃຊ້ໄດ້ຢູ່ພີ່ນ້ອງເນາະ. ເອົາມາເບິ່ງນຳກັນ ໃສ່ຖົງຢາງມາໜ້ອຍໜຶ່ງພີ່ນ້ອງເນາະ. ຊິຫາໃສ່ອັນກະເປົາມາມື້ອື່ນກະ ຈັກຊິໃສ່ໄດ້ຫຼືບໍ່ແຫຼະ ກະເປົາກະຈະຂຶ້ນມາໄດ້ຫຼືບໍ່ ຂຶ້ນບໍ່ໄດ້ກະເອົາໄດ້ ເອົາມາສ່ຳມາໄດ້ພີ່ນ້ອງເນາະ ມາເທື່ອລະໜ້ອຍຫັ້ນນະ. ທາງໜ້າເຮືອນນ້ອງຈ້ອຍເພິ່ນກະ ໂອ້ ຄືດີອັນນີ້ເນາະ ເພິ່ນຍັງບໍ່ໄດ້ມາມ້ຽນມາຫຍັງ. ສົງໄສບໍ່ເຄີຍອອກມາປັດເລີຍນະບ່ອນນີ້ ມີແຕ່ຂີ້ຝຸ່ນພີ່ນ້ອງ ແຕ່ຂີ້ດິນ. ບັນຍາກາດລົມໆ ພີ່ນ້ອງ ມື້ນີ້ເນາະ. ໂອ້ ໂອເຄ ແລ້ວແລ້ວເນາະ. ຢຽບໄດ້ເລີຍຕິນີ້ເນາະ ຄືຊິແຫ້ງແລ້ວເນາະ ແຕ່ວ່າ ລົມແຮງອີ່ຫຼີພີ່ນ້ອງເນາະ. ໂພດໂພລົມເນາະ ມີຮອຍອັນໝາໄວ້ແລ້ວອັນນີ້ເນາະ. ແຕ່ຮອຍຕີນໄກ່ອັນນີ້. ຖືວ່າຄັກອັນນີ້ພີ່ນ້ອງເນາະ. ແປນເດີນເຕີດ ສ່ຳຊິປັດຍາມລົມນີ້ເນາະ ແບບວ່າຂີ້ຝຸ່ນຍາມແລ້ງນີ້ນະພີ່ນ້ອງເອີຍ. ປັດກວາດ ເທແລ້ວໜາເຕີບ ບໍ່ໄດ້ບາງໆ. ຊິໄດ້ຍິນຫຼືບໍ່ພີ່ນ້ອງເອີຍ ຄືຢ້ານໄດ້ຍິນແຕ່ລົມບໍ່ຈັກ. ໂອ້ຍ ຕາກຫີນໄວ້ບ່ອນດຽວບໍ່? ໂດຍ. ນ້ອງນິວນອນບໍ່ ນ້ອງນິວ? ໂດຍ. ນອນແຕ່ດົນເລີຍ? ຫາກະນອນ. ຕອບໄວ້ພີ່ນ້ອງ ແປນເຕີດປະຫຍັງບາດນີ້ເນາະ. ນ້ຳເພິ່ນກໍຂຶ້ນແປງໃຫ້ແລ້ວພີ່ນ້ອງເອີຍ. ຄືຊິໄຫຼລະບາດນີ້ເນາະ. ນ້ຳຍັງອ່າງຢູ່ກັບ ໃຫ້ເພິ່ນແປງໃຫ້ໃໝ່ອີກເນາະ. ປະຕູກໍເພິ່ນເອົາອອກເນາະ. ຕົວເພິ່ນແກະອອກ. ແລ້ວລະບໍ່ ຮົ້ວເຈົ້ານີ້ນ້ອງມາຍ? ແລ້ວລະບໍ່ນີ້? ຮຽບຮ້ອຍເນາະ ຮົ້ວເພິ່ນນີ້ແຫຼະ ຍັງແຕ່ຂຸດໜານຜັກບາດນີ້ ເພິ່ນກັບໄຜຈັ່ງກັນ. ບໄຟຄືບໍ່ໄວ້ດີໆ ນີ້ ກັບໄຟມັນໃຊ້ບໍ່ໄດ້ບໍ່? ໃຊ້ໄດ້ ເພາະມັນແຕກເດ້ ມັນໄວ້ແດດ. ເນາະ ຫົວເພິ່ນ ຕົວນີ້ໜ້າຈະເປັນທາງເຂົ້າຕົວນີ້ເນາະ ທາງເຂົ້າເພິ່ນຕົວນີ້ເນາະ. ແປັບໜຶ່ງເນາະ. ອ້າວ ພີ່ນ້ອງເນາະ ຕໍ່ກັນ ມັນພໍດີນ້ອງນິວເພິ່ນຕື່ນເລີຍພີ່ນ້ອງເນາະ. ທີນີ້ອັນກິນນ້ຳພີ່ນ້ອງເອີຍ ໂອ້ຍ ແສບຕີນແຮງເດ ບາດນ້ອຍໆນີ້ກໍແສບກະດອກກະເດຍພີ່ນ້ອງ ໃສ່ເກີບຍັງບໍ່ໄດ້ພຸ້ນ. ແຊບມາກພີ່ນ້ອງເນາະ. ນ້ອງນິວຂີ້ດື້ຕື່ນແລ້ວ. ໄປໂຈມຕຽງເຂົ້າຮົ່ມພຸ້ນໄປ ນັ່ງຕາກແດດໄຂ້ຍ້ອນເດ້ເຮີ້ຍ. ໂຈມໄດ້ບໍ່? ໄປ ອຶບ ໜັກກະໂປງເດີ. ນີ້ບໍ່? ນັ່ງນີ້ບໍ່? ກໍຢ້ານມັນແດດກັບເຂົ້າກ້ອງເລີຍບໍ່? ຍັງບໍ່ໄດ້ຍໍຫຼາຍເທື່ອ. ເອົາ ນີ້ແຫຼະ. ຕື່ນໄວແທ້ ເຮົາວ່າຫາກະນອນ. ມານິວ ສະບາຍດີ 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 ສະບາຍດີນິວ. ທຸ ຍັງໃສ່ແພມເພີດບໍ່ນະ? ໂດຍ. ນັ່ງ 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 ນັ່ງ. ເອົາ ມີເຄື່ອງງາມມາໃຫ້ນີ້ ເອົາບໍ່ເຄື່ອງນີ້? ໃສ່ໄດ້ຢູ່ບໍ່? ຂຶ້ນນ້ອຍແທ້ບັກນິວເນາະ ໃສ່ບໍ່ໄດ້ຊ້ຳບໍ່ຈັກ. ອ່ະ ເຄື່ອງ ອັນນີ້ ອັນ ເລືອກມາໃຫ້ຍັງບໍ່ໄດ້ເບິດດອກ ດຽວມື້ອື່ນນັ້ນ ໃຫ້ຊຸເຈົ້າເລືອກເອົາເອງ ມື້ອື່ນຂ້ອຍຊິເອົາຂຶ້ນມາອີກ. ອັນນີ້ອັນຈັບອອກມາເຫັນຊື່ໆ ໃສ່ເພິ່ນເບິ່ງດູຫະ ໃສ່ເພິ່ນເບິ່ງດູ ໃສ່ຄືອັນໃສ່ໄດ້ຢູ່ບໍ່? ເຈົ້າວ່າໃຫຍ່ໂພດບໍ່ຈັກ ໃຫຍ່ໂພດບໍ່? ໃຫຍ່ຢູ່ ຄືນີ້ແຫຼະ ເພື່ອເພິ່ນໃຫຍ່ເລີຍ ຖອດອອກໂລດ ຖອດອອກທຸກຢ່າງກໍໄດ້. ມາໃສ່ເສື້ອ ໄດ້ເສື້ອງາມບໍ່? ຮະ? ໃສ່ບໍ່ດູ ເປັນທະຫານເດີຫະ ເປັນທະຫານ. ຫຍັບເຂົ້າມາອີກແລ້ວຕົກເດ້. ຫຍັບເຂົ້າມາ ຫຍັບເຂົ້າມາ ຫຍັບເຂົ້າມານັ່ງດີໆ. ໜາວເດີ. ໃສ່ເສື້ອແຂນຍາວນິວ. ເສື້ອຜູ້ຍິງບໍ່ ຄືເສື້ອຜູ້ຊາຍ? ຜູ້ຊາຍກໍບໍ່ຮູ້ຫຍັງເນາະ ແຕ່ວ່າຍັງໃຫຍ່ໂພດເດ້ຕົວນີ້ເນາະ. ເຈົ້າວ່າສ່ຳລູກຜູ້ຊ່ອຍຜູ້ບໍ່ຈັກນີ້ ສ່ຳລູກອັນເມຍຊ່າງພົດຜູ້ບໍ່ຈັກ. ໄດ້ບໍ່ນິວ? ໃສ່ມັນໜາວນະ. ເປັນທະຫານແລ້ວບັດນີ້ ໃສ່ຊຸດລາຍ ໃສ່ຊຸດລາຍເປັນທະຫານແລ້ວບັດນີ້. ວ້າ ຫຼໍ່ອີ່ຫຼີ. ນີ້ມັນເປັນຊຸດມາໄດ້ນີ້ ມີສົ້ງ ສົ້ງນີ້ໃສ່ໄດ້ບໍ່ ສົ້ງນີ້ເນາະ? ໃຫຍ່ໂພດບໍ່ຈັກ. ພໍດີແລ້ວ ເຜື່ອໃຫຍ່ເນາະນິວ. ໃສ່ບໍ່ສົ້ງ? ເອົາມືຂ້ອຍອອກມາວ່າຊີ້. ເດ້ ຫຼໍ່ແລ້ວ. ໂທ້ ເປັນຫຍັງດັງຫັ້ນນະ? ລົ້ມ. ລົ້ມ? ໂດຍ. ລົ້ມມື້ໃດ? ມື້ເຊົ້ານີ້. ແທ້ຂີ້ດື້. ໃສ່ໄດ້ບໍ່ສົ້ງບັດນີ້? ເສື້ອໂຕນີ້ກໍໃຫຍ່ໂພດບໍ່ຈັກເນາະ. ຜູ້ຍິງບໍ່ນີ້? ຜູ້ຍິງແຫຼະນີ້ເນາະ. ຈັບມາບໍ່ໄດ້ເບິ່ງເລີຍ ວ່າແຕ່ວ່າມັນນ້ອຍ ຈັບມາເບິດເລີຍນີ້. ແຂງແຕກ. ນີ້ເສື້ອໄວ້ໃສ່ບັດຫຼໍ່. ຢືນ ອຶບ ອຶບ ເດ້ ພໍດີເສີຍ. ໂອ້ ຫຼໍ່ແລ້ວບາດນີ້. ປິ່ນມາດູນິວ ນິວ ແນມມາ ແນມມາ. ໜຶ່ງ ສອງ ເທ່ເອີຍບາດນີ້. ໂທ້ ແອັກ ແອັກ ແອັກ. ດຽວມື້ອື່ນນັ້ນຊິເອົາຂຶ້ນມາໃຫ້ອີກ ພາກັນໄປເລືອກເອົາຢູ່ເຮືອນນ້ອງຈ້ອຍເດີ. ໂດຍ. ຄືວ່າຫຼາຍຢູ່ເຄື່ອງເດັກນ້ອຍນີ້. ໄດ້ເປັນຊຸດເລີຍ. ນີ້ເກັບມາໃສ່ຖົງໄວ້ ເກັບໃສ່ຖົງໄວ້. ນັ້ນໆ ໄປແລ້ວ ໄປແລ້ວ. ໂອ້ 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 ໂອ້. ແລ້ວລະບໍ່ສວນດິນ? ໂອ້ ລົມເນາະ ໄປ ໄປເລີຍ. ເຊັດ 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 ເຊັດ. ພາກັນກິນເຂົ້າກັບຫຍັງມື້ເຊົ້າ? ປີ້ງປາ. ປີ້ງປາ. ເອົາມາໃສຫັ້ນນະ? ຊື້ປາດຸກ. ປາດຸກ. ໂດຍ ຊື້ 20 ພັນ ຂັງໄວ້ປີ້ງເທື່ອລະໂຕ. ວານນີ້ບ່າວວຽງເພິ່ນແຈ້ງບອກແລ້ວບໍ່? ເພິ່ນແຈ້ງບອກເລື່ອງຫຍັງຫັ້ນລະວານ? ບໍ່ໄດ້ແຈ້ງຫຍັງ. ບໍ່ໄດ້ແຈ້ງຫຍັງ. ໂດຍ. ຄືບໍ່ອັນ ຍາມນັ້ນເພິ່ນບອກເລື່ອງອັນ ຊິເຮັດບຸນແຈກໃຫ້ແມ່ ຍັງບໍ່ໄດ້ບອກຕື່ມ. ນີ້ແຫຼະ ເພິ່ນວ່າຊິຖາມຜູ້ໃຫຍ່ຕື່ມອີກກ່ອນ. ບໍ່ສະບາຍບໍ່ ຄືວ່າແນວໃດນະ? ບໍ່ ຫາກະຕື່ນແຕ່ນອນລະແອກ. ໂດຍເດ້ບາດນີ້ເນາະ ເອີຍເນາະ ລົມແທ້ລົມວ່າ ບໍ່ໄດ້ດອກນີ້ເນາະ ນິວ ເບິ່ງແດ່ ແຂນກໍບໍ່ມີອັນທາຜິວບໍ່? ບໍ່. ຍັງລະມີທາໃຫ້ເພິ່ນແດ່. ຍາມໜາວນີ້ເປັນອັນນັ້ນໄດ໋ເນາະ ອົມເຂົ້າໄປມື ໂອ້ຍ ພຸ້ນແລ່ນພຸ້ນ ແນວບັກກວ້າງໆໜຶ່ງ ຄັກແລ້ວບາດນີ້. ຕື່ນມາເຊົ້ານີ້ລົງແລ່ນຫຼິ້ນຢູ່. ອັນນີ້ຕື່ນແຕ່ນອນລະແອບ. ແລ່ນຫຼິ້ນຈົນລົ້ມອັນນີ້ຫະບໍ່? ໂດຍ. ລົ້ມໃສ່ໂຕໃດອັນນີ້ຫະ? ດັງນະ. ລົ້ມຢູ່ເທິງ. ຕຳປະຕູ. ຕຳປະຕູ. ໂດຍ. ແລ່ນຈົນຕຳປະຕູ ພິລຶກເນາະ ອັນນີ້ເນາະ. ນິວ ເຂົ້າກິນກໍຍັງຫຼາຍຢູ່ບໍ່ ເຂົ້າກິນ? ຍັງບໍ່ໄດ້ຊື້ມາ. ອໍ ມາຖ້ວຍໜຶ່ງກໍໄດ້ສາມສີ່ມື້ເລີຍ. ຖ້ວຍໜຶ່ງເທົ່າໃດ? ໂດຍ. ວ້າ ໜຶ້ງທຸກມື້ບໍ່ຊະເຂົ້າ? ຄືວ່າບໍ່ໄດ້ສູ່ໜຶ້ງ? ໜຶ້ງທຸກມື້ ແຕ່ວ່າອຸ່ນເຂົ້າເຢັນ. ກໍບໍ່ມາຫຼາຍເວີຍ ກູວ່າຕົວເອງກິນບໍ່ເບິດ. ກິນບໍ່ເບິດ ບໍ່ມາຫຼາຍ ມັນຈັ່ງອັນ ໜຶ້ງກິນໃໝ່ທຸກມື້ ທຸກມື້. ກິນສອງຄົນນີ້ເນາະ. ຖ້ວຍໜຶ່ງກໍຫຼຸດລົງບາດນີ້ ເຄິ່ງຖ້ວຍ. ຢູ່ຜູ້ດຽວບໍ່ເປືອງປານໃດດອກເນາະ ໃຜກໍບໍ່ລົງແຕ່ແອວເລີຍບາດນີ້ເນາະ. ເຈົ້າວ່າຢາກນອນຢູ່ບໍ່ຈັກ? ມັນມຸດມັດບໍ່? ໃສ່ສົ້ງຫຼາຍໂຕແລ້ວມຸດມັດບໍ່ຈັກ? ບໍ່ນິວ ໃສ່ເຄື່ອງຫຼາຍໂຕແລ້ວມຸດມັດບໍ່? ແມ່ດັງເນາະ ໄດ້ດັງແຕ່ງບາດນີ້. ປະຕູຫ້ອງນ້ຳກໍເພິ່ນເອົາອອກວານນີ້ບໍ່? ໂດຍ. ຍັງບໍ່ໄດ້ໃສ່ໃຫ້ເລີຍເນາະ. ເຈົ້າອາບນ້ຳຢູ່ໃສສະວານນີ້? ອາບຜິວໄວ້ຫັ້ນ ຢູ່ຫຼັງຫ້ອງນ້ຳ. ຍັງບໍ່ໄດ້ໃສ່ໃຫ້ ມັນແຫ້ງແລ້ວລະວ່າ ແລ້ວກໍໃຫ້ທາງນ້ອງໆເພິ່ນມາໃສ່ໃຫ້ ໃຫ້ນ້ອງຖ້ວຍນ້ອງຫຍັງເນາະ. ໃຜເທສະວານນີ້? ໃຜເຮັດໃຫ້ຫ້ອງນ້ຳ? ນ້ອງຖ້ວຍ. ລອງຖອກລອງເບິ່ງ ບາດນີ້ນ້ຳມັນຊິໄຫຼບໍ່? ຄັນບໍ່ໄຫຼໃຫ້ເພິ່ນເທໃຫ້ໃໝ່ອີກ. ລອງແລ້ວບໍ່? ຍັງ. ຊິໄຫຼເນາະ. ຄືວ່າຄ່ອຍລົງຢູ່ເນາະ. ໂດຍ. ເພາະວ່າຄ່ອຍລົງທາງນ້ຳທາງນັ້ນຢູ່ ພີ່ນ້ອງເອີຍ. ເອົາໆ ມີແຕ່ວ່າປະມານນີ້ແຫຼະເນາະ. ອັນເບິ່ງນິວກໍຄືແອບໆ ພີ່ນ້ອງເນາະ ໃຫ້ເພິ່ນຂຶ້ນໄປພັກຜ່ອນຊະ. ໃຈບໍ່ພັດໃຊ້ຫຼາຍໆເດີທີ່ຊື້. ໂດຍ ບໍ່ໄດ້ຊື້ດອກເນາະ ເພິ່ນ ຜູ້ໃຫຍ່ເພິ່ນຝາກມາໃຫ້. ເຈັບໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ສຸຂະພາບແຂງແຮງ. ໂດຍ ຂໍໃຫ້ລ່ຳລວຍເດີ ສາທຸ. ເປັນເຄື່ອງອັນແມ່ FC ເພິ່ນຝາກມາໃຫ້ຢູ່ຝັ່ງໄທພຸ້ນ. ຂ້ອຍແກະແລ້ວ ຂ້ອຍເປີດເບິ່ງໃນກ່ອງ ເພິ່ນຝາກມາໃຫ້ຕູ້ຄຳ ແລ້ວເພິ່ນວ່າເພິ່ນບໍ່ມີເວລາໄປແຈກ. ດຽວມື້ອື່ນຂ້ອຍຊິເອົາຂຶ້ນມາແຈກຢູ່ພີ້ມື້ອື່ນນີ້. ໂດຍ ພາກັນໄປເລືອກເບິ່ງ ບາງເທື່ອໄດ້ຄົນລະສອງສາມໂຕ. ຫຼາຍຢູ່ດອກເຄື່ອງ ຂ້ອຍກໍບໍ່ຮູ້ແນວຊິເລືອກເລີຍ. ເອົາ ດຽວປະມານນີ້ແຫຼະພີ່ນ້ອງເນາະ. ນີ້ກໍຍັງບໍ່ທັນໄດ້ແກະເນາະ. ໜາເຕີບເດ້ພີ່ນ້ອງ ເພິ່ນເທນີ້ ເພິ່ນເຮັດບາງໆເດ້ 10 ເຊັນຜູ້ບໍ່ຈັກ 20 ເຊັນຜູ້ບໍ່ຈັກ. ແປນຄັກແລ້ວບາດນີ້ ສາມສີ່ປັດ. ເອົາ ພີ່ນ້ອງເນາະ ໂອເຄເນາະ ກະຄືຊິປະມານນີ້ແຫຼະພີ່ນ້ອງເອີຍ. ກະເອົາເຄື່ອງມາໃຫ້ລູກເພິ່ນພີ່ນ້ອງເນາະ ຂໍໃຫ້ເພິ່ນໄດ້ໃສ່ໃຫ້ແຫຼະພີ່ນ້ອງເນາະ. ສຳລັບຄລິບນີ້ກໍຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍເດີພີ່ນ້ອງເດີເນາະ. ທາງເຮືອນນ້ອງຖ້ວຍເພິ່ນກໍບໍ່ໄດ້ເຮັດຫຍັງມື້ນີ້ເນາະ ເຮືອນນ້ອງຫຼ້າກໍບໍ່ໄດ້ເຮັດຫຍັງ. ມາໃສ່ກໍບໍ່ຮູ້ຮອດແນວຊິຖ່າຍໃຫ້ພີ່ນ້ອງເບິ່ງພີ່ນ້ອງເອີຍເນາະ. ແຕ່ວ່າເປັນກຳລັງໃຈໃຫ້ນ້ອງພັດໄຊແດ່ພີ່ນ້ອງເນາະ. ພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍ. ພົບພໍ້ຄລິບຕໍ່ໄປເນາະ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.